ຄືວ່າຕອນນີ້ຂ້ອຍຂຶ້ນມາຢູ່ເທິງເຂົາເປັນທີ່ຮຽບຮ້ອຍເດີທຸກຄົນ. ກາບສະບາຍດີທຸກຄົນ, ຂ້ອຍຊື່ວ່າ ທັດດາວເນາະ, ບ່າວລາວ ມາເຮັດງານຢູ່ເກາະສະໝຸຍທຸກຄົນ. ຂ້ອຍບໍ່ຄິດບໍ່ຝັນເລີຍວ່າເກາະສະໝຸຍປະເທດໄທມັນຊິງາມຂະໜາດນີ້. ຂ້ອຍບໍ່ໄດ້ອວຍເດີທຸກຄົນເດີ, ດຽວຂ້ອຍຊິໃຫ້ເບິ່ງເດີ. ຂ້ອຍບໍ່ຄິດບໍ່ຝັນອີກວ່າຂ້ອຍຊິໄດ້ມາເຮັດງານຢູ່ນີ້ເນາະ. ເບິ່ງລອບໆເລີຍທຸກຄົນ. ອັນນີ້ຂ້ອຍຂໍເວົ້າໜ້ອຍໜຶ່ງ, ຂ້ອຍຍັງງຶດຢູ່ວ່າປະເທດໄທຄືເກັ່ງແທ້ເນາະ, ສາມາດສ້າງບ້ານຢູ່ເທິງພູໄດ້ເນາະ. ບ້ານເຮົາເຂົາເອີ້ນວ່າເທິງພູ. ໂອ້ ເຫັນບໍ່ ທາງຫຼັງຂ້ອຍ ເຫັນບໍ່ ຄວາມງາມ ຄວາມອັນດາງາມຂອງມັນ. ໂອ້ ອັນນີ້ຊິເປັນບ້ານອີກ ບ້ານເຊົ່າແຫ່ງໜຶ່ງ. ດຽວບ່າວທັດຊິຣີວິວຖ່າຍໃຫ້ເບິ່ງເບິດທຸກຄົນເດີ ທຸກຄົນເດີ. ຂ້ອຍບໍ່ຄິດບໍ່ຝັນເລີຍວ່າມັນຊິງາມຂະໜາດນີ້. ຈັ່ງຊີ້ແຫຼະ ເຮົາເປັນລູກຈ້າງເຂົາກໍດີຈັ່ງໜຶ່ງແຫຼະເນາະທຸກຄົນເນາະ. ກໍຍັງວ່າແຫຼະ ເຮົາກໍໄດ້ເຫັນອັນໃດທີ່ເຮົາບໍ່ເຄີຍເຫັນ ເຮົາກໍໄດ້ເຫັນຫຼາຍສິ່ງຫຼາຍຢ່າງເນາະທຸກຄົນ. ດຽວຂ້ອຍຊິອັດບ້ານຫຼັງນີ້ກ່ອນເດີທຸກຄົນ, ດຽວຂ້ອຍຊິລົງໄປອີກບ້ານລຸ່ມໃຫ້ເຈົ້າເບິ່ງອີກເນາະ. ໂອ້ ທາງຫຼັງຂ້ອຍເຫັນບໍ່? ຍັງວ່າແຫຼະເນາະ ເຮົາ ຈັກໜ້ອຍໝູ່ຄອມເມັນວ່າເຮົາເປັນບ້ານນອກເຂົ້າໃນເມືອງ ເຮົາກໍຍອມຮັບເນາະ ເພາະວ່າເຮົາບໍ່ເຄີຍເຫັນອີ່ຫຼີເນາະ ບ້ານນອກເຂົ້າໃນເມືອງ ຄືເພິ່ນວ່າຫັ້ນແຫຼະ. ນີ້ ດຽວຂ້ອຍຊິເປີດຫ້ອງນອນໃຫ້ເຈົ້າເບິ່ງ ມາເບິ່ງກັນຊິເປັນຈັ່ງໃດ. ນີ້ ຫ້ອງນອນກຳລັງ ຕອນນີ້ເພິ່ນກຳລັງປັບປຸງຫ້ອງນອນຢູ່ເດີທຸກຄົນ. ຊິເວົ້າແຮງທຸກຄົນ. ນີ້ ກະຊິປະມານນີ້ເດີທຸກຄົນ. ວາງໂຊຟາໃສ່ໃນຫີນເນາະ. ໄປ ອອກໄປດູບ້ານຫຼັງອື່ນອີກຕໍ່ໄປ. ຝາກກົດຕິດຕອກຕິດຕາມແດ່ເດີພໍ່ແມ່ພີ່ນ້ອງ. ໂອ້ ນີ້ກໍຊິເປັນບ່ອນນັ່ງກິນກາແຟເນາະທຸກຄົນ, ແນມເບິ່ງວິວທະເລ ເຫັນອັນດາມັນສວຍງາມ. ນີ້ ເຫັນບໍ່ທຸກຄົນ ເຫັນບໍ່? ສວຍງາມບໍ່ ສວຍງາມບໍ່ທຸກຄົນ? ກໍຍັງວ່າແຫຼະເນາະ ບ້ານນອກເຂົ້າໃນເມືອງຄືເຮົາ ກໍຄືທຸກຄົນຄືຊິບໍ່ວ່າກັນເນາະ ເພາະວ່າເຮົາບ້ານນອກເຂົ້າໃນເມືອງອີ່ຫຼີເນາະທຸກຄົນ. ຂໍຈົບຄລິບໄປສ່ຳເທົ່ານີ້ກ່ອນເດີທຸກຄົນ. ມາພໍ້ກັນອີກຄລິບໜ້າ ຄລິບຕໍ່ໄປ ດຽວຊິເຮັດໃຫ້.